ເນັດໄອດອລລາວ ຄືຄົນດັງໆຫັ້ນແຫຼະ ໄປນອນນຳຄົນຈີນ. ເຂົາບອກອີກໄດ້ວ່າຄ່າຕົວເທົ່າໃດ? 6 ລ້ານ 5 ລ້ານຈ້າ. ໃຜຢາກຮູ້ ໃຜຢາກຮູ້ນີ້ ພວກເຈົ້າກໍເຊືອກແມ່ນບໍ່? ເຮົາກໍຕື່ນ ອອກມາເຮັດຄລິບແບບນັ້ນປຶບ ແລ້ວມີຄົນເອົາຮູບຂ້ອຍແບບນີ້ ແລ້ວມາຂຽນວ່າ ມີພາບຫຼຸດ ແລ້ວກະມີຄລິບພ້ອມສົ່ງ. ອອກມາເວົ້າ ບໍ່ຕ້ອງຄິດວ່າ ຄັນບໍ່ແມ່ນເລື່ອງຕົວເອງກໍບໍ່ຕ້ອງອອກມາເວົ້າ. ແຕ່ຢູ່ໃນເມັ້ນລາວນະ ສ່ວນຫຼາຍນະຈະມີແຕ່ຊື່ຂ້ອຍໄດ້ວ່າ ແມ່ນເຈ້ນ້ອມບໍ່ ແມ່ນເຈ້ນ້ອມບໍ່ ແມ່ນຄວາມຈິງບໍ່ນ້ອມ ໂຕນີ້ນະແມ່ນຄວາມຈິງບໍ່? ຂ້ອຍບອກເລີຍວ່າ ມັນບໍ່ແມ່ນຄວາມຈິງນະ. ແຊັດຫາລາວທາງວັອດແອັບແລ້ວ ຂ້ອຍວ່າ ສະບາຍດີເອື້ອຍ ແມ່ນຂ້ອຍແທ້ບໍ່? ລາວກໍຕອບວ່າ ບໍ່ແມ່ນນ້ອງເດີ. ແລ້ວຂ້ອຍກໍວ່າ ຄັນບໍ່ແມ່ນນ້ອງນະ ເອື້ອຍອອກມາແກ້ຂ່າວໃຫ້ໄດ້ບໍ່? ແລ້ວຄລິບໂຕນັ້ນນະ ລຶບໃຫ້ໄດ້ບໍ່? ເພາະວ່າຄົນນະເຂົ້າໃຈຜິດນ້ອງຫຼາຍແຮງ. ລາວຫັ້ນນະບໍ່ລົບຄລິບໂຕນັ້ນ ລາວຊິອອກມາແກ້ຂ່າວໃຫ້. ແລ້ວຫຼາຍຄົນກໍຖາມວ່າແມ່ນຜູ້ຊື່ນ້ອມບໍ່ ເຈ້ນ້ອມບໍ່? ບໍ່ແມ່ນເດີ ພວກເຈົ້າບໍ່ຕ້ອງແທັກຊື່ມາ ບໍ່ແມ່ນລາວເນາະ ບໍ່ໄດ້ຊື່ເຖິງລາວເດີ. ແມ່ນຢ່າງອື່ນດອກ ເພາະວ່າຂ້ອຍນະ ເພາະວ່າຢູ່ຊ່ອງຂ້ອຍນະ ທຸກຄົນຈະຮູ້ດີ ເພາະວ່າມັນບໍ່ຄ່ອຍມີດຣາມາ ແລະກະບໍ່ຄ່ອຍມີເລື່ອງແບບນີ້ ແລ້ວຂ້ອຍກໍບໍ່ເຄີຍເຈີຫັ້ນນະ ແລ້ວກະມາເຈີຂ້ອຍກໍບໍ່ຮູ້ວ່າຕ້ອງອະທິບາຍແນວໃດ ກໍຄືມັນບໍ່ແມ່ນຂ້ອຍ ແລ້ວຂ້ອຍກໍຂໍນຳລາວແລ້ວວ່າ ຄັນບໍ່ແມ່ນຂ້ອຍແທ້ໆ ເຈົ້າຄວນອອກມາແກ້ຂ່າວ ແລ້ວກະລົບຄລິບໂຕນັ້ນອອກໃຫ້ແດ່. ແຕ່ສິ່ງທີ່ຂ້ອຍຢ້ານກໍຄື ຂ້ອຍຢ້ານມັນຈະກະທົບກັບວຽກຂ້ອຍ ເພາະວ່າຂ້ອຍນະເຮັດວຽກທາງອອນລາຍ ອັດຄລິບ ຂ້ອຍຢ້ານຄົນທີ່ຈ້າງງານຂ້ອຍ ເຂົາຈະຮູ້ສຶກແນວໃດທີ່ຈ້າງງານຂ້ອຍ ຄັນມີເລື່ອງແບບນີ້. ເຈົ້າເວົ້າເຈົ້າກໍເວົ້າໄດ້ ເພາະວ່າເຂົາເຈົ້າບໍ່ໄດ້ຄິດແມ່ນເຈົ້າເດ້ ເພາະວ່າເຂົາເຈົ້າຄິດວ່າແມ່ນຂ້ອຍ. ບໍ່ຢາກລົງຄລິບແບບນີ້ໄດ໋ຂ້ອຍ ເພາະວ່າຄັນຂ້ອຍລົງແບບນີ້ນະ ເວລາຂ້ອຍເຮັດຄລິບຕະຫຼົກນະ ຂ້ອຍຮູ້ສຶກວ່າຂ້ອຍນະເຮັດໃຫ້ FC ຜິດຫວັງ ເພາະວ່າເຂົາເຈົ້າກະຕິດຕາມເຮົາຫັ້ນນະ.